ສະບາຍດີ, ມື້ນີ້ຈະພາທຸກຄົນມາຮູ້ຈັກກັບປະເທດບຣູໄນ. ປະເທດບຣູໄນຕັ້ງຢູ່ທາງພາກຕາເວັນຕົກສຽງເໜືອຂອງເກາະບໍນຽວ, ໃນພູມສັນຖານອາຊີຕາເວັນອອກສຽງໃຕ້, ແຄມຝັ່ງທາງດ້ານເໜືອຈົນເຖິງທະເລຈີນໃຕ້. ພົມແດນທາງບົກທີ່ເຫຼືອຈາກນັ້ນກໍຖືກອ້ອມຮອບໄປດ້ວຍລັດລາຊະວັກ ປະເທດມາເລເຊຍ ແລະ ມີເນື້ອທີ່ 5,765 ກິໂລຕາແມັດ, ເຊິ່ງເປັນອັນດັບທີ 171 ຂອງໂລກ. ເມືອງຫຼວງຂອງປະເທດບຣູໄນແມ່ນບັນດາເຊຣີ ເບກາວັດ. ນາຍົກລັດຖະມົນຕີຄົນປັດຈຸບັນຂອງປະເທດບຣູໄນມີຊື່ວ່າ ສົມເດັດພະລາຊາທິບໍດີສຸລະຕານ ຮັດສະນັນ ໂບເກຍ, ເຊິ່ງເພິ່ນກໍເປັນກະສັດອົງປັດຈຸບັນຂອງປະເທດບຣູໄນ. ຄວາມໝາຍຂອງທຸງຂອງບຣູໄນກໍຄື ສີເຫຼືອງໝາຍເຖິງກະສັດ, ສີຂາວ ແລະ ສີດຳກໍໝາຍເຖິງລັດຖະມົນຕີ, ເຊິ່ງຕາແຜ່ນດິນກໍໝາຍເຖິງສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ລັກສະນະຂອງຊາວອິດສະລາມ. ປັດຈຸບັນປະຊາກອນຂອງປະເທດບຣູໄນມີ 437,483 ຄົນ. ພາສາຂອງຄົນບຣູໄນສ່ວນຫຼາຍຈະໃຊ້ພາສາມາເລ, ພາສາອັງກິດ, ພາສາຈີນ ແລະ ຄົນສ່ວນຫຼາຍຈະນັບຖືສາສະໜາອິດສະລາມ. ຮອງລົງມາກໍຈະແມ່ນສາສະໜາພຸດ, ສາສະໜາຄຣິດ ແລະ ສາສະໜາອື່ນໆຕາມພື້ນເມືອງ. ສະກຸນເງິນຂອງປະເທດບຣູໄນແມ່ນໂດລາບຣູໄນ. ອັດຕາແລກປ່ຽນປັດຈຸບັນເມື່ອທຽບໃສ່ເງິນກີບ, 1 ໂດລາບຣູໄນເທົ່າກັບ 11,537 ກີບ ແລະ 1 ໂດລາບຣູໄນເທົ່າກັບ 0.70 ໂດລາສະຫະລັດ. ເສດຖະກິດ ແລະ ຊັບພະຍາກອນທີ່ສຳຄັນຂອງບຣູໄນກໍແມ່ນນ້ຳມັນດິບ ແລະ ກາດທຳມະຊາດ. ສ່ວນອາຫານປະຈຳຊາດຂອງບຣູໄນແມ່ນອາມູຍັດ, ດອກໄມ້ປະຈຳຊາດກໍແມ່ນດອກຊິມໂປ, ຊຸດປະຈຳຊາດແມ່ນບາຈູມາລາຢູສຳລັບຜູ້ຊາຍ ແລະ ບາຈູກູລຸງສຳລັບຜູ້ຍິງ. ແລະ ສຸດທ້າຍນີ້ກໍຈົບໄປແລ້ວກັບການແນະນຳປະເທດບຣູໄນ. ຫວັງວ່າທຸກຄົນຈະຮູ້ຈັກປະເທດບຣູໄນຫຼາຍຂຶ້ນ ແລະ ແຊຂໍ້ມູນດີໆອອກໄປໃຫ້ໝູ່ເພື່ອນທຸກຄົນໄດ້ຮັບຮູ້ ແລະ ຮັບຟັງ. ແລ້ວພົບກັນໃໝ່ໃນໂອກາດໜ້າ. ຂໍຂອບໃຈ.